ສະບາຍຕອນສວຍທຸກຄົນ ຕອນນີ້ຈອຍຢູ່ທົ່ງນາເດີ ມື້ນີ້ຈອຍຊິມາອັບເດດເຂົ້າກາ ທີ່ມີຄົນຄອມເມັນຖາມມາວ່າ ຈອຍອັບເດດເຂົ້າກາໃຫ້ເບິ່ງແດ່ ເວລາເຫັນເຈົ້າລົງຄລິບກາເຂົ້າ ແລ້ວຢາກເຫັນວ່າເຂົ້າກາຕອນນີ້ເປັນຈັ່ງໃດແລ້ວວ່າຊັ້ນ. ໂອເຄ ມື້ນີ້ຊິພາໄປເບິ່ງເດີ. ຄືຕອນນີ້ແມ່ນເຮົາເລີ່ມເອົານ້ຳເຂົ້ານາທຸກຄົນ ຫາກເອົານ້ຳເຂົ້ານາມື້ວານນີ້ແຫຼະ. ເອົານ້ຳເຂົ້ານາມື້ວານ ອີກຈັກສອງສາມມື້ກໍຊິເລີ່ມໄຖ. ຕອນນີ້ຈອຍຊິພາທຸກຄົນໄປເບິ່ງເຂົ້າກາເຮົາວ່າເປັນຈັ່ງໃດແລ້ວ. ໃນທົ່ງນານ້ຳເຕັມໝົດແລ້ວເດ້ທຸກຄົນ ຫາກເອົານ້ຳເຂົ້າມື້ວານ ນ້ຳເຕັມໝົດແລ້ວ. ຢູ່ບ້ານຈອຍນີ້ແຫຼະ ຂະໜາດລະດູເຮັດນາມາ ເອົານ້ຳເຮັດນານີ້ຄືບໍ່ໄດ້ຍາກເລີຍ ອັດຈາກລຳທານຂຶ້ນມາ ມີນ້ຳໃສ່ນາຕະຫຼອດທັງປີ. ເຂົ້າບໍ່ຕ້ອງໃສ່ປຸ໋ຍ ແຕ່ກໍງາມໄດ້ ເນື່ອງຈາກວ່າມີນ້ຳໃສ່ຕະຫຼອດ. ດິນກໍງາມ. ໂອ້ຍ ຝົນກຳລັງຊິຕົກອີກແລ້ວ. ແດດຫາກະມາ ຝົນຊິຕົກແລ້ວ. ຊິໄປເບິ່ງເຂົ້າກາເດີ ວ່າເປັນແນວໃດແລ້ວ. ເຂົ້າກາມາໄດ້ 10 ປາຍມື້ແລ້ວເດ້. ບາງຄົນກໍວ່າເປັນຫຍັງພວກເຈົ້າຄືໃສ່ຖີ່ແທ້? ກໍຄືການກາກໍຕ້ອງໃສ່ຖີ່ ຄັນເຮົາໃສ່ຫ່າງມັນກະໃຊ້ພື້ນທີ່ຫຼາຍ ເຮົາຕ້ອງລ້ອມຮົ້ວອ້ອມກວ້າງ. ເຮົາຈະຕ້ອງລ້ອມຮົ້ວອ້ອມເຜື່ອໄວ້ໂຕງົວໂຕຄວາຍ ຫຼືວ່າໂຕໝູທີ່ເຮົາລ້ຽງເຂົ້າໄປກິນນີ້ທຸກຄົນ. ອັນນີ້ແມ່ນບ່ອນທີ່ເຮົາເອົານ້ຳໃສ່. ເອົານ້ຳຈາກລຳທານລົງມາໃສ່. ແມ່ ເຂົ້າກາ ເຂົ້ານີ້ໄດ້ກາໄດ້ 10 ປາຍມື້ແລ້ວເດ້. ຕອນນີ້ຂຽວງາມແບບນີ້ເລີຍ. ກາໄດ້ 10 ປາຍມື້ແລ້ວເດີ. ລຽບໄປນີ້ກ່ອນ. ຈອຍບໍ່ຢາກໃຫ້ຕີນຖືກນ້ຳເລີຍ ເນື່ອງຈາກວ່າຕີນຈອຍມັນເຈັບໝົດແລ້ວ. ມັນຖືກນ້ຳ ນ້ຳກັດເຈັບໝົດແລ້ວ. ຈອຍຈະຕ້ອງລຽບຫົວຈັ່ງຊີ້ແຫຼະ. ຈອຍຊິອ້ອມໄປໃຫ້ທຸກຄົນເບິ່ງ. ເຂົ້າກາຕອນນີ້ເປັນແນວນີ້ ນີ້. ອຸ້ຍ ນ້ຳເຂົ້າເດ້ ເບິ່ງນ້ຳເຂົ້າມື້ວານ. ກາມາໄດ້ 10 ປາຍມື້ແລ້ວ ເລີ່ມງາມແລ້ວ. ເຮົາລົງຢູ່ນີ້ຫ້າເປົາດ້ວຍກັນເລີຍເດ້. ຫ້າເປົາ ຫຼືວ່າຫ້າກະສອບຫັ້ນທຸກຄົນ ເພາະວ່ານາເຮົາແຕ່ລະປີເຮົາກໍລົງສີ່ເປົາຫ້າເປົາຢູ່ແລ້ວນະ. ເພາະວ່າເຮົາສ່ວນຫຼາຍຈະເຮັດກາບົກກັບນີ້ ຢູ່ບ້ານຈະເຂົາບໍ່ເອົານ້ຳໃສ່ທຸກຄົນ ເພາະວ່າຄັນເຮັດກາທີ່ມັນມີນ້ຳນີ້ ເວລາເຮົາຫຼົກ ຫຼືວ່າເວລາເຮົາຖອນນີ້ ມັນຈະມີຂີ້ດິນຫຼາຍ ແລ້ວກະໜັກ ເວລາເຮົາຫາບໄປຂະຫຍາຍໃນທົ່ງນາ ແລ້ວມັນກະ ເວລາຖອນກໍຄ່ອນຂ້າງຖອນຍາກ ເຂົາເອົານ້ຳໃສ່ ເວລາຫຼົກນະ ເຮົາມັນຈະບໍ່ໃສ່ນ້ຳເລີຍ. ກະປະມານເດືອນກວ່າກໍຊິຖອນໄປດຳໃນທົ່ງນາ. ຕອນນີ້ໄດ້ໃຊ້ເວລາມາ 10 ປາຍມື້ແລ້ວ ກາມາໄດ້ 10 ປາຍມື້ແລ້ວ ເຂົ້ານີ້ກໍຊິປະມານນີ້. ອັນນີ້ຄືເຮົາກໍເອົານ້ຳເຂົ້າ ອັນນີ້ມັນເມືອຮອດເໜືອພຸ້ນໃນນາເຮົາ ນາຕັ້ງແຕ່ເໜືອພຸ້ນໄປພຸ້ນ. ແຕ່ລະປີຄັນເຂົ້າມັນງາມກໍໄດ້ປະມານ 180 90 ເປົາ ຫຼືວ່າ 80 90 ກະສອບນີ້ແຫຼະ. ຄັນມັນບໍ່ງາມກໍໄດ້ 140 50 ເປົາ. ອັນນີ້ຄືນາພໍ່ແມ່ຈອຍ ເຂົ້າກາກໍຊິປະມານນີ້ ໄດ້ 10 ປາຍມື້ແລ້ວເດ້ ງາມ. ຍັງບໍ່ທັນໄດ້ໄຖນາເທື່ອ. ນ້ຳແມ່ນເຮົາອັດຢູ່ເໜືອພຸ້ນທຸກຄົນ ເຮົາອັດແລ້ວກໍເອົານ້ຳໃສ່ມາອັນນີ້ ແລ້ວກໍປ່ອຍໃສ່ນາ. ມີນ້ຳໃສ່ນາຕະຫຼອດທັງປີເລີຍ. ເຮັດນາຢູ່ບ້ານເຮົາມັນເອົາແຕ່ນ້ຳລຳທານນີ້ແຫຼະໃສ່ ບໍ່ໄດ້ໃຊ້ເຄື່ອງຈັກອີ່ຫຍັງດູດ ພຽງແຕ່ອັດລຳທານແລ້ວກໍມີນ້ຳໃສ່ນາ. ແລ້ວພົບກັນໃໝ່ຄລິບໜ້າເດີ ບາຍບາຍ.